ທ່ານເຄີຍສົງໄສບໍ່ວ່າການເທຣດຫຸ້ນ ແລະ ການເທຣດຄຣິບໂຕຕ່າງກັນແນວໃດ? ໃນຄລິບນີ້ຂ້ອຍຈະມາປຽບທຽບໃຫ້ເຂົ້າໃຈງ່າຍໆ ວ່າທັງສອງມີຂໍ້ດີ ແລະ ຂໍ້ເສຍແນວໃດ. ເຮົາໄປຟັງກັນເລີຍ. ການເທຣດຫຸ້ນແມ່ນການຊື້ຂາຍຫຸ້ນຂອງບໍລິສັດຕ່າງໆ ທີ່ຈົດທະບຽນໃນຕະຫຼາດຫຼັກຊັບ ເຊັ່ນ ຫຸ້ນຂອງ Apple, Tesla ຫຼື BCL1 ທີ່ຢູ່ໃນລາວ. ຍົກຕົວຢ່າງ, ຖ້າທ່ານຊື້ຫຸ້ນ, ທ່ານຈະໄດ້ເປັນຫຸ້ນສ່ວນຂອງບໍລິສັດນັ້ນໆ ແລະ ບໍລິສັດນັ້ນມີກຳໄລດີ, ລາຄາຫຸ້ນກໍຈະເພີ່ມຂຶ້ນ, ແລ້ວທ່ານສາມາດຂາຍເພື່ອສ້າງກຳໄລໄດ້ ແລະ ຈະໄດ້ຮັບເງິນປັນຜົນຈາກກຳໄລຂອງບໍລິສັດນັ້ນອີກດ້ວຍ. ການເທຣດຄຣິບໂຕແມ່ນຫຍັງ? ການເທຣດຄຣິບໂຕ ຫຼື Cryptocurrency ໝາຍເຖິງການຊື້ຂາຍສະກຸນເງິນດິຈິຕອນ ເຊັ່ນ Bitcoin, Ethereum ຫຼື Dogecoin ເຊິ່ງຖືກສ້າງຂຶ້ນໃນເຕັກໂນໂລຊີ ຫຼື ເອີ້ນວ່າ Blockchain. ຍົກຕົວຢ່າງ, ການເທຣດຄຣິບໂຕຈະບໍ່ມີຕົວຕົນຄືກັບຫຸ້ນ ແລະ ບໍ່ໄດ້ເປັນເຈົ້າຂອງບໍລິສັດ, ແຕ່ລາຄາຈະເພີ່ມຂຶ້ນຢູ່ກັບຄວາມຕ້ອງການຊື້ ຫຼື ຕ້ອງການຂາຍຄົນໃນຕະຫຼາດ. ແລ້ວຫຸ້ນກັບຄຣິບໂຕຕ່າງກັນແນວໃດ? ໜຶ່ງ, ເວລາເທຣດ. ຕະຫຼາດຫຸ້ນຈະເປີດປິດຕາມເວລາ ເຊັ່ນ 9 ໂມງຫາ 4 ໂມງແລງ, ສ່ວນຄຣິບໂຕເທຣດໄດ້ 24 ຊົ່ວໂມງ ບໍ່ມີມື້ຢຸດ. ສອງ, ຄວາມຜັນຜວນຂອງລາຄາ. ຫຸ້ນຄວາມຜັນຜວນຈະຕ່ຳ ແລະ ລາຄາເພີ່ມຂຶ້ນຢູ່ກັບຜົນໄດ້ຮັບຂອງບໍລິສັດ, ສ່ວນຄຣິບໂຕຄວາມຜັນຜວນສູງ ເພາະລາຄາຂຶ້ນຢູ່ກັບຄວາມຕ້ອງການຊື້ ແລະ ຄວາມຕ້ອງການຂາຍໃນຕະຫຼາດ. ສາມ, ຄວາມປອດໄພ. ຫຸ້ນໄດ້ຮັບການຄວບຄຸມຈາກອົງກອນ, ສ່ວນຄຣິບໂຕບາງປະເທດຍັງບໍ່ມີກົດໝາຍຄວບຄຸມ ແລະ ມີຄວາມສ່ຽງສູງ. ແລະ ນີ້ຄືຄວາມແຕກຕ່າງລະຫວ່າງການເທຣດຫຸ້ນ ແລະ ການເທຣດຄຣິບໂຕ ແລະ ຍັງມີອີກຫຼາຍຂໍ້ທີ່ບໍ່ໄດ້ຍົກມາ ແລະ ໃຫ້ທ່ານໄປສຶກສາເອງ. ຫຼັງຈາກນີ້ຂ້ອຍຈະມາເວົ້າເລື່ອງຂໍ້ດີ ແລະ ຂໍ້ເສຍຂອງການເທຣດຫຸ້ນ ແລະ ການເທຣດຄຣິບໂຕ ວ່າມັນມີຂໍ້ດີ ແລະ ຂໍ້ເສຍແນວໃດ. ຂໍ້ດີຂອງການເທຣດຫຸ້ນ: ຄວາມສ່ຽງຕ່ຳ, ໄດ້ຮັບເງິນປັນຜົນ, ເໝາະສຳລັບໄລຍະຍາວ ແລະ ຂໍ້ເສຍແມ່ນໃຊ້ຕົ້ນທຶນຫຼາຍ, ຫຸ້ນບາງບໍລິສັດລາຄາຄ່ອນຂ້າງສູງ ແລະ ຜົນຕອບແທນຊ້າ. ຂໍ້ດີຂອງການເທຣດຄຣິບໂຕ: ໃຊ້ຕົ້ນທຶນຕ່ຳ ແລະ ສະໝັກແພລດຟອມອອນລາຍໄດ້ທັນທີ, ຕະຫຼາດເປີດ 24 ຊົ່ວໂມງ, ເທຣດໄດ້ຕະຫຼອດ ບໍ່ມີມື້ຢຸດ ແລະ ຄວາມຜັນຜວນສູງ, ໂອກາດສ້າງກຳໄລໄລຍະສັ້ນມີຫຼາຍ ເພາະລາຄາຂຶ້ນລົງໄວ. ຂໍ້ເສຍຄື ຄວາມສ່ຽງສູງ, ລາຄາຄຣິບໂຕປ່ຽນແປງໄວ, ອາດຈະຂາດທຶນໄດ້ງ່າຍ ແລະ ບໍ່ມີການຄວບຄຸມ, ອາດຈະຖືກຫຼອກລວງກໍເປັນໄປໄດ້. ແຕ່ສິ່ງທີ່ສຳຄັນ, ບໍ່ວ່າທ່ານຈະເທຣດຫຍັງ, ຢ່າລືມສຶກສາຂໍ້ມູນໃຫ້ດີກ່ອນທີ່ຈະລົງທຶນ ແລະ ເລີ່ມຕົ້ນດ້ວຍເງິນທີ່ທ່ານຍອມຮັບຄວາມສ່ຽງໄດ້. ແລະ ນີ້ຄືຄວາມແຕກຕ່າງລະຫວ່າງການເທຣດຫຸ້ນ ແລະ ຄຣິບໂຕ. ຫວັງວ່າທ່ານຈະເຂົ້າໃຈບໍ່ຫຼາຍກໍໜ້ອຍ. ຖ້າມັກຄລິບນີ້ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ພາດເນື້ອຫາໃໝ່ໆ. ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍຂອບໃຈ.